ໃນຄວາມຄິດແລ້ວກໍຄວາມຮູ້ສຶກຕອນນັ້ນຫັ້ນນະ ເພາະວ່າເຮົາອະບໍ່ໝັ້ນໃຈໃນຮູບຮ່າງໜ້າຕາຂອງເຮົາເອງ. ເຮົາຄິດວ່າເຮົາບໍ່ງາມດອກທີ່ວ່າຈະຂຶ້ນກ້ອງ ຫຼືບໍ່ມີໃຜສົນໃຈທີ່ວ່າຈະແບບມາເບິ່ງ ຫຼືວ່າມາຕິດຕາມໃນສິ່ງທີ່ເຮົາຣີວິວດອກ. ແຕ່ບໍ່ຮູ້ອີ່ຫຍັງອະ ອ້າຍຝົນໄປເຫັນສັກກະຍະພາບ ຫຼືວ່າໄປເຫັນອີ່ຫຍັງສັກຢ່າງໃນຕົວຂອງຕຸ້ຍນຸ່ຍຫັ້ນນະ ກໍເລີຍບອກວ່າແບບ ເຮັດໄດ້ນາ ເຮັດໄດ້. ແລ້ວສິ່ງທີ່ມັນເກີດຂຶ້ນຄື ສະບາຍດີ ມື້ນີ້ກໍມາພົບກັບຕຸ້ຍນຸ່ຍ Channel ອີກເຊັ່ນເຄີຍ. ເຊິ່ງວ່າມື້ນີ້ປ່ຽນບັນຍາກາດໜ້ອຍໜຶ່ງເນາະ, ຕຸ້ຍນຸ່ຍຈະບໍ່ໄດ້ມາ unbox ແລ້ວກໍບໍ່ໄດ້ມາຣີວິວສິນຄ້າໃດໆທັງນັ້ນ. ແຕ່ວ່າມື້ນີ້ເນາະ ຕຸ້ຍນຸ່ຍຕັ້ງໃຈທີ່ຢາກຈະມາແບ່ງປັນ ແລ້ວກໍຢາກຈະມາແຊກ່ຽວກັບ ກ່ອນທີ່ວ່າຈະມາເປັນຕຸ້ຍນຸ່ຍ Channel ໃນມື້ນີ້ອະນະ ມັນຂ້າມຜ່ານອີ່ຫຍັງແດ່ ມັນປະເຊີນກັບອີ່ຫຍັງແດ່ ແລ້ວມັນເປັນແນວໃດແດ່ ກວ່າທີ່ວ່າຈະມາເປັນຕຸ້ຍນຸ່ຍ Channel ໃນມື້ນີ້ ຢາກຈະມາແບ່ງປັນໃຫ້ທຸກຄົນໄດ້ຮູ້ຈັກກັນ. ຕຸ້ຍນຸ່ຍກໍຂໍເວົ້າໄປເຖິງຕັ້ງແຕ່ທຳອິດເລີຍເນາະ ພາດທຳອິດທີ່ກ່ອນທີ່ຈະມາເປັນຕຸ້ຍນຸ່ຍ Channel ໃນມື້ນີ້ຫັ້ນນະ ຕຸ້ຍນຸ່ຍກໍເຮັດວຽກຢູ່ທີ່ຮ້ານມີຊັອບ ເປັນພະນັກງານຂາຍນີ້ແຫຼະ ແລ້ວກໍໄດ້ເລື່ອນຂັ້ນມາເປັນຜູ້ຈັດການຮ້ານເນາະ. ແລ້ວສັກພັກໜຶ່ງຫັ້ນນະ ສະຖານະການໃນການເຮັດວຽກມັນບັງຄັບໃຫ້ຕຸ້ຍນຸ່ຍໄດ້ຜັນຕົວເອງມາເຮັດວຽກກ່ຽວກັບເບື້ອງຫຼັງຫຼາຍຂຶ້ນ ເຊິ່ງວ່າກໍຢູ່ໃນຕຳແໜ່ງ Office Manager ເນາະ ບໍ່ວ່າຈະເປັນເລື່ອງການກຽມບົດເທຣນພະນັກງານ ເລື່ອງສິນຄ້າຜະລິດຕະພັນ ຫຼືວ່າວຽກຕ່າງໆທີ່ວ່າຢູ່ເບື້ອງຫຼັງຫັ້ນນະ ກໍໄດ້ move ມາເຮັດຕົວນັ້ນຫຼາຍຂຶ້ນ. ແລ້ວມື້ໜຶ່ງອ້າຍຝົນເນາະ ທີ່ວ່າເປັນເຈົ້າຂອງຮ້ານມີຊັອບ ກໍເປັນຫົວໜ້າຕຸ້ຍນຸ່ຍ ເພິ່ນແບບເລີ່ມມີໄອເດຍມາໃຫ້ເຮົາ challenge ຕົວເອງ ກໍເລີ່ມມາຈາກແບບວ່າ ສະໄໝນີ້ຫັ້ນນະ ທຸກຄົນເນາະ ບໍ່ວ່າຈະເປັນລູກຄ້າ ຫຼືວ່າແບບກຸ່ມຄົນທົ່ວໆໄປ ເຂົາເຈົ້າຈະເສບຕິດໂລກໂຊຊຽວຫຼາຍຂຶ້ນ ບໍ່ວ່າຈະເປັນການຊື້ຂາຍສິນຄ້າ ການເບິ່ງສິນຄ້າ ຫຼືວ່າການຣີວິວຕ່າງໆ ສ່ວນຫຼາຍກໍເນັ້ນມາຈາກທີ່ແບບໂລກໂຊຊຽວທັງນັ້ນຫັ້ນນະ. ແລ້ວອ້າຍຝົນກໍເລີຍຄິດໄອເດຍວ່າ ເຮົາລອງເຮັດແບບໂຊຊຽວຂອງເຮົາບໍ່ ເປັນແບບອອນລາຍຫຼາຍຂຶ້ນ ກໍຄືແບບອາດຈະຫາອີ່ຫຍັງມາຣີວິວໃຫ້ກັບທຸກຄົນທີ່ວ່າມັກແລະກໍສົນໃຈ. ແລະໃນຕອນນັ້ນນະ ສິ່ງທີ່ຕຸ້ຍນຸ່ຍຄິດໃນຫົວຄັ້ງທຳອິດເລີຍກໍຄື ຣີວິວແນວໃດກໍໄດ້ທີ່ຈະບໍ່ເຫັນໜ້າຕົວເອງ. ອັນນີ້ເປັນສິ່ງທີ່ຄິດທຳອິດເລີຍ ຄືຣີວິວແນວໃດກໍໄດ້ທີ່ຈະບໍ່ເຫັນໜ້າຕົວເອງ. ແລ້ວກໍໄປບອກອ້າຍຝົນວ່າ ເຮົາຣີວິວໄດ້ເດີ ເຮົາເວົ້າໄດ້ ແຕ່ວ່າເຮັດຈັ່ງໃດກໍໄດ້ ບໍ່ຕ້ອງເຫັນໜ້າເຮົາ ໃຫ້ເຫັນແຕ່ມືກັບສິນຄ້າພໍ. ໃນຄວາມຄິດແລ້ວກໍຄວາມຮູ້ສຶກຕອນນັ້ນຫັ້ນນະ ເພາະວ່າເຮົາອະບໍ່ໝັ້ນໃຈໃນຮູບຮ່າງໜ້າຕາຂອງເຮົາເອງ. ເຮົາຄິດວ່າເຮົາບໍ່ງາມດອກທີ່ວ່າຈະຂຶ້ນກ້ອງ ຫຼືບໍ່ມີໃຜສົນໃຈທີ່ວ່າຈະແບບມາເບິ່ງ ຫຼືວ່າມາຕິດຕາມໃນສິ່ງທີ່ເຮົາຣີວິວດອກ. ແຕ່ບໍ່ຮູ້ອີ່ຫຍັງອະ ອ້າຍຝົນໄປເຫັນສັກກະຍະພາບ ຫຼືວ່າໄປເຫັນອີ່ຫຍັງສັກຢ່າງໃນຕົວຂອງຕຸ້ຍນຸ່ຍຫັ້ນນະ ກໍເລີຍບອກວ່າແບບ ເຮັດໄດ້ນາ ເຮັດໄດ້. ແລ້ວສິ່ງທີ່ມັນເກີດຂຶ້ນຄື ຕອນນັ້ນຍັງບໍ່ກ້າທີ່ຈະເອົາຕົວເອງໄປຢູ່ໜ້າກ້ອງເນາະ ລາວກໍພະຍາຍາມສັນຫາເດ້ ອ້າຍຝົນກໍພະຍາຍາມສັນຫາກັບໂຕເລັກ ຕ້ອງເວົ້າໃຫ້ຮູ້ຈັກນຳໂຕເລັກ. ໂຕເລັກແມ່ນຜູ້ທີ່ວ່າເປັນພາດເນີຂອງຕຸ້ຍນຸ່ຍເລີຍແຫຼະ ໃນດ້ານການທີ່ວ່າຈະມາເຮັດໃນໂຕນີ້ຫັ້ນນະ ໃນຕຸ້ຍນຸ່ຍ Channel ນີ້ ເປັນທັງຜູ້ຕັດຕໍ່ ເປັນທັງມືກ້ອງ ເປັນທັງແບບຜູ້ທີ່ຢູ່ເບື້ອງຫຼັງໃນການທີ່ຈະມາເຮັດຕຸ້ຍນຸ່ຍ Channel ໃນມື້ນີ້. ທັງຕັດຕໍ່ຄລິບ ທັງຖ່າຍກ້ອງວິດີໂອ ແລ້ວກໍທັງຄິດຄອນເທັນຊ່ວຍກັນ ຄືແບບສອງຄົນແຊກັນວ່າ ຕ້ອງເປັນແນວນັ້ນແນວນີ້ ເຮົາລອງຫານັ້ນຫານີ້ມາເຮັດຫຍັງຊີ້ນະ ຫາ reference ຫຼືວ່າຫາຄອນເທັນອີ່ຫຍັງມາເຮັດນຳກັນ ເຊິ່ງກໍເປັນຜູ້ໜຶ່ງທີ່ວ່າສຳຄັນກັບຊ່ອງຂອງຕຸ້ຍນຸ່ຍ Channel ເນາະ ແລ້ວວ່າເຮັດໃຫ້ມີຕຸ້ຍນຸ່ຍ Channel ໃນມື້ນີ້ ແລ້ວກໍເຂົາເຈົ້າກໍມີຄວາມພະຍາຍາມເດ້ ທີ່ແບບວ່າຢາກໃຫ້ຕຸ້ຍນຸ່ຍໄດ້ຣີວິວສິນຄ້າ ບໍ່ຢາກເຫັນໜ້າກໍໄດ້ ກໍຫາວິທີແບບຕັ້ງກ້ອງມຸມສູງບໍ່ ຫຍັງຊີ້ນະ ຫຼືວ່າຖ່າຍຈັ່ງໃດທີ່ແບບວ່າໃຫ້ມັນເຫັນມືເຮົາກັບສິນຄ້າ. ຕອນນັ້ນກໍແບບລອງຖືກລອງຜິດກັນ ແລ້ວຕຸ້ຍນຸ່ຍແບບໜຶ່ງເປັນຄົນທີ່ຂີ້ເກງໃຈເນາະ ແລະເຫັນຄວາມພະຍາຍາມຂອງອ້າຍຝົນ ແລ້ວກໍໂຕເລັກທີ່ແບບວ່າພະຍາຍາມທີ່ຈະແບບເຮັດແນວໃດກໍໄດ້ທີ່ວ່າບໍ່ຢາກໃຫ້ເຫັນໜ້າ ໂອເຄ ຈັດໃຫ້ ແລ້ວມັນກໍມີຄວາມລຳບາກ ແລ້ວກໍຫຍຸ້ງຍາກຫັ້ນນະ ແລ້ວເຮົາກໍຮູ້ສຶກວ່າເກງໃຈທີ່ແບບວ່າ ເຂົາເຈົ້າທຸ່ມເທຂະໜາດນັ້ນ ເພື່ອຄວາມຕ້ອງການຂອງເຮົາວ່າບໍ່ຢາກອອກໜ້າກ້ອງ. ມື້ໜຶ່ງອະ ຕຸ້ຍນຸ່ຍກໍເລີຍແບບກ້າວຂ້າມສຽງໃນຫົວຕ່າງໆທີ່ຢູ່ໃນຫົວຫັ້ນນະວ່າ ເຮົາບໍ່ໝັ້ນໃຈໃນຮູບຮ່າງໜ້າຕາຂອງຕົວເອງ ເຮົາຄິດວ່າຄັນເຮົາເຮັດອອກໄປນະ ບໍ່ມີຜູ້ໃດເບິ່ງດອກ ແລະແບບຄືຊິບໍ່ມີຜູ້ໃດມັກຫັ້ນນະ ແລ້ວກໍກ້າວຂ້າມສຽງໂຕນັ້ນທັງໝົດເລີຍ ໄປຫາສິ່ງທີ່ເຮົາຢາກເຮັດແທ້ໆ. ໃຈເຮົານະ ເລິກໆນະ ຢາກຈະຣີວິວ ຢາກຈະແນະນຳ ຢາກຈະພຣີເຊັນໃຫ້ທຸກຄົນໄດ້ຮູ້ຈັກວ່າສິນຄ້າໂຕເນີ້ຍມັນດີ ມັນເຮັດອີ່ຫຍັງໄດ້ແດ່. ແຕ່ເຮົາອະມີກອບ ຫຼືວ່າມີກຳແພງ ອັນໜຶ່ງທີ່ມາບັງເຮົາ ບໍ່ໃຫ້ເຮົາເຮັດໃນສິ່ງນັ້ນ. ແລະ ມື້ນັ້ນນະ ຕຸ້ຍນຸ່ຍຮູ້ສຶກແບບທະລຸກຳແພງໂຕທີ່ມັນກັ້ນຕຸ້ຍນຸ່ຍໃນຕອນນັ້ນໄດ້ເລີຍ ກໍຄື ຕົວເລັກມາ ມື້ນີ້ເຮົາມາຖ່າຍຄລິບນຳກັນ. ສິນຄ້າທຳອິດທີ່ຕຸ້ຍນຸ່ຍຖ່າຍ ແລ້ວກໍຣີວິວລົງຊ່ອງຂອງຕົວເອງຫັ້ນນະ ກໍຄືໂຕກະເປົາຂອງແບຣນ Divoom ເນາະ ກໍຄື Pixoo Sling Bag ທີ່ວ່າມັນມີອັນນັ້ນ ຈໍ LED ຢູ່ໜ້າກະເປົາຫັ້ນນະ ກະເລີ່ມຣີວິວໂຕນັ້ນກ່ອນ. ໂຕທີ່ຣີວິວກໍແມ່ນໂຕຂອງເຈົ້າຂອງນີ້ແຫຼະ ຊື້ມາຣີວິວເອງ ແລ້ວກໍແບບອັນບັອກສົດໆເລີຍຫັ້ນນະ ຢູ່ໃນຕອນນັ້ນ ອັນບັອກແກະກ່ອງໃຫ້ເຫັນ ແລ້ວກໍມັນໃຊ້ງານຈັ່ງໃດ ມັນມີຮູບຮ່າງໜ້າຕາເປັນຈັ່ງໃດ ກໍເຮັດໆໆ. ໃນຕອນນັ້ນທີ່ວ່າຖ່າຍຄລິບຫັ້ນນະ ບໍ່ໄດ້ຄິດອີ່ຫຍັງເລີຍໃນຫົວນະ ຄິດແຄ່ແບບວ່າເຮົາເປັນຜູ້ໃຊ້ຜູ້ໜຶ່ງ ແລ້ວເຮົາແກະກ່ອງສິນຄ້າໃໝ່ ເພື່ອໃຫ້ທຸກຄົນທີ່ເຂົາເຈົ້າໄດ້ມາເບິ່ງຫັ້ນນະ ເຂົາເຈົ້າໄດ້ຄວາມຮູ້ ຫຼືວ່າໄດ້ເກັດອີ່ຫຍັງສັກຢ່າງຈາກຄລິບຂອງເຮົາ. ຄືແຕ່ເທົ່ານັ້ນ ໄຟຕອນນັ້ນກໍບໍ່ມີ ໜ້າຕອນນັ້ນກໍບໍ່ໄດ້ແຕ່ງ ຄືແບບເສື້ອຜ້າໜ້າຜົມນະ ຄືບໍ່ພ້ອມເລີຍນະ ແຕ່ວ່າໃຈເຮົາຫັ້ນນະ ເຮັດໄປກ່ອນ ເຮັດໄປກ່ອນ ລອງຖືກລອງຜິດກ່ອນ ແລ້ວຈຶ່ງຄ່ອຍກັບມາເບິ່ງຄືນວ່າ ມັນມີອີ່ຫຍັງທີ່ວ່າຂາດ ແລ້ວມີອີ່ຫຍັງທີ່ເຮົາຕ້ອງເຕີມ ຕ້ອງປັບໃຫ້ມັນພໍດີສຳລັບເຮົາ. ໃນກ່ອນທີ່ວ່າຕຸ້ຍນຸ່ຍຈະມານັ້ນເຮັດຄລິບແຕ່ລະຄລິບຫັ້ນນະ ຕຸ້ຍນຸ່ຍກໍໄປຫາເຣເຟີເຣນເດ້ ເພື່ອມາເປັນແບບຢ່າງໃຫ້ວ່າເຮົາມັກແບບໃດຊີ້ເນາະ ເຮົາມັກແບບນີ້ ເຮົາກໍເບິ່ງເຣເຟີເຣນ ເອົາມາເປັນເຣເຟີເຣນຂອງເຮົາ ເບິ່ງທີ່ເຂົາເຈົ້າເຮັດ ວິທີການເວົ້າ ວິທີການຕັດຕໍ່ ຫຼືວ່າແມ້ກະທັ່ງເອຟເຟັກຕ່າງໆ ມູດແອນໂທນທີ່ເຂົາເຈົ້າເຮັດຫັ້ນນະ ເຮົາມັກແບບນີ້ ເຮົາກໍເບິ່ງເປັນຕົວຢ່າງ. ຫຼັງຈາກນັ້ນເຮົາກໍມາອອກແບບເປັນສະໄຕລ໌ຂອງເຮົາເອງ. ໃນຕອນທີ່ເຮັດຊ່ອງຕຸ້ຍນຸ່ຍ Channel ທຳອິດຫັ້ນນະ ຍັງຈື່ໄດ້ວ່າຄົນກົດຊັບສະໄຄຣບນະ ສູນຄົນ ບໍ່ມີຜູ້ໃດກົດ. ແລ້ວກໍເລີ່ມມາ ເຮົາກໍເລີ່ມແບບໃຫ້ຄົນນັ້ນຢູ່ໃນຊີວິດເຮົາແຫຼະ ເລີ່ມກົດໄປເທື່ອລະຄົນສອງຄົນຈັ່ງຊີ້ນະ ເຫັນຜູ້ໃດກໍແບ່ງປັນ ແບ່ງປັນ ແລ້ວກໍແຊໃຫ້ເຂົາເຈົ້າ ແລ້ວກໍຝາກໃຫ້ເຂົາເຈົ້າກົດຊັບສະໄຄຣບ ກົດຕິດຕາມເຮົາ. ແລ້ວຕອນນີ້ແບບຈາກຕັ້ງແຕ່ມື້ນັ້ນຈົນຮອດມື້ນີ້ຫັ້ນນະ ມັນກໍຜ່ານມາປະມານ 3 ຫາ 4 ເດືອນເນາະ ຄົນຕິດຕາມກໍເລີ່ມຫຼາຍຂຶ້ນ. ສຳລັບຕຸ້ຍນຸ່ຍ ຕຸ້ຍນຸ່ຍຮູ້ສຶກວ່າມັນເປັນແບບ ເປັນອີ່ຫຍັງທີ່ມະຫັດສະຈັນສຳລັບປີນີ້ເລີຍ ເປັນອີ່ຫຍັງທີ່ແບບເປັນຂອງຂວັນພິເສດສຳລັບຕຸ້ຍນຸ່ຍຫຼາຍ ທີ່ວ່າເຮັດໃຫ້ຕຸ້ຍນຸ່ຍຫັ້ນນະ ກ້າວຂ້າມທຸກຢ່າງທີ່ມັນເຄີຍເປັນກຳແພງບັງຕຸ້ຍນຸ່ຍ ບໍ່ໃຫ້ຕຸ້ຍນຸ່ຍເຮັດໃນສິ່ງທີ່ຕຸ້ຍນຸ່ຍມັກ ແລະກະສົນໃຈ. ແລະນັ້ນແຫຼະກໍເປັນເລື່ອງລາວທີ່ວ່າຕຸ້ຍນຸ່ຍໄດ້ມາແຊໃຫ້ທຸກຄົນໄດ້ຮູ້ຈັກເນາະ ວ່າກວ່າຈະເປັນຕຸ້ຍນຸ່ຍ Channel ໃນມື້ນີ້ ຕຸ້ຍນຸ່ຍຜ່ານອີ່ຫຍັງມາແດ່ ກ້າວຂ້າມກຳແພງອີ່ຫຍັງທີ່ມັນແບບເປັນກຳແພງທີ່ບັງເຮົາໄວ້ ບໍ່ໃຫ້ເຮົາເຮັດໃນສິ່ງທີ່ເຮົາຕ້ອງການຢາກຈະເຮັດ ແບບສຽງໃນຫົວຕ່າງໆ ທີ່ມັນຄິດກັບເຮົາວ່າ ເຮັດໄປແລ້ວຈະມີຄົນເບິ່ງບໍ່ ເຮັດໄປແລ້ວແບບຄົນຈະສົນໃຈບໍ່ ມັນຈະດີບໍ່ ນູ່ນນັ້ນນີ້ຫັ້ນນະ. ແລ້ວຕອນນີ້ຕຸ້ຍນຸ່ຍກໍສາມາດກ້າວຂ້າມມັນໄດ້ແລ້ວ ທະລຸມັນອອກມາໄດ້ ແລ້ວກໍສາມາດທີ່ຈະໄປເວົ້າ ຫຼືວ່າໄປແບ່ງປັນໜ້າກ້ອງໄດ້ແບບບໍ່ມີອີ່ຫຍັງທີ່ວ່າຊິມາຂວາງໄດ້ແລ້ວຫັ້ນນະ ບໍ່ຄືໃນສະໄໝແຕ່ກີ້ວ່າ ເອີຍ ບໍ່ໄດ້ ບໍ່ອອກໜ້າກ້ອງ. ແຕ່ວ່າຕອນເນີ້ຍລົມໄດ້ແລ້ວ ໜ້າກ້ອງກໍມາໂລດ ຂ້ອຍສາມາດລົມໄດ້ແບບບໍ່ມີຫຍັງມາຈຳກັດ ຫຼືວ່າມາຂັດຂວາງຂ້ອຍໄດ້ແລ້ວໃນມື້ນີ້ເນາະ. ໃນສິ່ງທີ່ວ່າເຮົາເຮັດໃນຕອນນີ້ ກໍຍ້ອນວ່າເຮົາກ້າວຂ້າມມັນມາແລ້ວລະ ເຮົາເຮັດຕາມສິ່ງທີ່ເຮົາຕ້ອງການ ຕາມຫົວໃຈຂອງເຮົາມັນຮຽກຮ້ອງວ່າ ເຮົາມັກທີ່ຈະແບ່ງປັນ ມັກທີ່ຈະຣີວິວ ມັກທີ່ຈະແຊໃຫ້ຄົນອື່ນໄດ້ຮູ້ວ່າ ສິ່ງນີ້ມັນເປັນແນວໃດ ຜະລິດຕະພັນນີ້ມັນເປັນແນວໃດ. ແລ້ວກໍຄືກັບຄອນເຊັບຂອງຕຸ້ຍນຸ່ຍແຫຼະ ວ່າແບບຣີວິວເອວີທິງທີ່ວ່າຕຸ້ຍນຸ່ຍສົນໃຈຫັ້ນນະ ນັ້ນແມ່ນອີ່ຫຼີທຸກໆຢ່າງເລີຍ ບໍ່ວ່າຈະເປັນການເດີນທາງ ຫຼືວ່າຈະເປັນເທັກໂນໂລຢີ ຫຼືວ່າຈະເປັນອີ່ຫຍັງກໍຕາມທີ່ຕຸ້ຍນຸ່ຍສົນໃຈ ແລ້ວຕຸ້ຍນຸ່ຍກໍເຮັດອອກມາ. ດຽວຕໍ່ໄປນະ ຈະລອງເຮັດເພງເບິ່ງ ຈະໂຄເວີເພງເບິ່ງ ຈະໄປຫາວິທີເຮັດອີກກັບທີມງານນີ້ແຫຼະ ເຊິ່ງກະມີກັນສອງຄົນ ຄືຕຸ້ຍນຸ່ຍກັບຕົວເລັກ ກໍຕ້ອງໄປຄິດນຳກັນວ່າ ການເຮັດເພງເພງໜຶ່ງ ຫຼືວ່າໂຄເວີເພງໜຶ່ງມາລົງອະ ມັນເຮັດແນວໃດແດ່. ຕົວນີ້ກະຊິເປັນສະເຕັບຕໍ່ໄປໃນການທີ່ວ່າຕຸ້ຍນຸ່ຍຈະເຮັດຊ່ອງ ຈະເຮັດທຸກຢ່າງເລີຍຕອນນີ້. ແລະສຸດທ້າຍເນາະ ຕຸ້ຍນຸ່ຍກະຢາກຈະຝາກເຖິງທຸກຄົນທີ່ມັກຮັກ ຫຼືວ່າມີອີ່ຫຍັງທີ່ເຮົາຢາກຈະເຮັດ ຢາກຈະລົງມືເຮັດຢູ່ຫັ້ນນະ ບໍ່ວ່າຈະເປັນການເຮັດຊ່ອງ ຫຼືວ່າບໍ່ວ່າຈະເປັນການຂາຍ ຫຼືອີ່ຫຍັງກໍຕາມ ທີ່ວ່າເຮົາສົນໃຈຢູ່ ແລະມັນມີຫຍັງທີ່ມາຈຳກັດ ຫຼືວ່າມາຂັດຂວາງເຮົາ ບໍ່ໃຫ້ເຮົາເຮັດໃນສິ່ງທີ່ເຮົາມັກຫັ້ນນະ ກໍຢາກຈະຝາກບອກທຸກຄົນວ່າ ລົງມືເຮັດໂລດ ບໍ່ຕ້ອງຖ້າໃຫ້ມັນມີພ້ອມທຸກຢ່າງ ບໍ່ຕ້ອງຖ້າໃຫ້ມັນຕ້ອງມີໄຟ ຕ້ອງມີກ້ອງ ຕ້ອງມີສະຄຣິບ ຕ້ອງມີສິນຄ້າ ຕ້ອງມີນັ້ນມີນີ້ ບໍ່ຕ້ອງຖ້າໃຫ້ມັນມີທຸກຢ່າງແລ້ວຄ່ອຍເຮັດ. ເລີ່ມລົງມືເຮັດໃນມື້ນີ້ເລີຍ ເຮັດໃນຈຸດທີ່ເຮົາມີຫັ້ນແຫຼະ ຈຸດທີ່ເຮົາຢູ່ນະ ມັນເພີເຟັກ ມັນສົມບູນແລ້ວ. ເຮົາເລີ່ມຈາກສິ່ງທີ່ເຮົາມີເລີຍ ເຮັດໄປແລ້ວເນາະ ມີຄົນຄອມເມັນມາ ໄຟບໍ່ມີເວີຍ ມືດເນາະ ເຮົາກໍໄປຫາໄຟມາ ອັນນັ້ນຂາດ ອັນນີ້ຫາຍ ເຮົາກັບມາເບິ່ງຄືນ ເຮົາຮູ້ໄດ້ວ່າ ເຮົາຕ້ອງໄດ້ປັບແຕ່ງອີ່ຫຍັງຫັ້ນນະ ແລ້ວຄ່ອຍໆເຮັດໄປ ພັດທະນາໄປເທື່ອລະໜ້ອຍ ເທື່ອລະໜ້ອຍ ບໍ່ຕ້ອງຖ້າໃຫ້ມີພ້ອມແລ້ວຄ່ອຍເຮັດ. ລົງມືເຮັດຕອນນີ້ເລີຍ ແລ້ວຈະຮູ້ວ່າເຮົາຂາດອີ່ຫຍັງແດ່. ກໍຢາກຝາກເຖິງທຸກຄົນເນາະ ທີ່ກຳລັງຈະລົງມືເຮັດອີ່ຫຍັງສັກຢ່າງ ເຮັດໂລດ ວາງແຜນໄວ້ແລ້ວເຮັດເລີຍ, ບໍ່ຕ້ອງຖ້າ, ບໍ່ຕ້ອງລໍຄອຍ, ບໍ່ຕ້ອງຖ້າໃຫ້ມັນມີແລ້ວຄ່ອຍເຮັດ. ແລ້ວກະສຸດທ້າຍນີ້ ໃກ້ຊິຮອດປີໃໝ່ແລ້ວ ຕຸ້ຍນຸ່ຍເນາະ ໂອ້ຍ ບໍ່ຢາກຈະເວົ້າຊຶ້ງ ພະຍາຍາມບີບຕົວເອງວ່າໃຫ້ແບບເປັນ alert alert ເປັນຕື່ນເຕັ້ນ ແຕ່ແບບມັນດຶງມາໂໝດຊຶ້ງໄດ້ຈັ່ງໃດກໍບໍ່ຮູ້. ກໍຢາກຈະຂອບໃຈຜູ້ທີ່ຢູ່ເບື້ອງຫຼັງທຸກຢ່າງ ໂດຍສະເພາະກໍແມ່ນອ້າຍຝົນເນາະ ເປັນບິກບອສຂອງເຮົາ ແລ້ວກໍເປັນແບບອ້າຍໃຫຍ່ຂອງເຮົາທີ່ວ່າສະໜັບສະໜູນ ເຫັນສັກກະຍະພາບຂອງຕຸ້ຍນຸ່ຍ ໂດຍທີ່ວ່າຕຸ້ຍນຸ່ຍບໍ່ເຫັນສັກກະຍະພາບຕົວນັ້ນຂອງຕົວເອງເລີຍ. ແຕ່ວ່າອ້າຍຝົນເຫັນ ແລ້ວກະຜັກດັນສະໜັບສະໜູນທຸກຢ່າງ ບໍ່ວ່າຈະເປັນສະຖານທີ່ ເບື້ອງຫຼັງ ອຸປະກອນ ທຸກຢ່າງເລີຍ ແມ້ແຕ່ສິນຄ້າທີ່ເອົາມາໃຫ້ຣີວິວ ກໍເລີ່ມມາຈາກອ້າຍຝົນ ທີ່ວ່າເຫັນສັກກະຍະພາບຕົວນັ້ນຂອງນ້ອງ ແລ້ວກໍຜັກດັນໃຫ້ມັນເຕັມທີ່ ເຮັດໃຫ້ແບບ ໃຫ້ມັນມາມີມື້ນີ້ຫັ້ນນະ. ກໍຕ້ອງຂໍຂອບໃຈອ້າຍຝົນຫຼາຍໆ ຄືແບບເປັນຫົວເຮືອໃຫຍ່ຂອງຕຸ້ຍນຸ່ຍ ແລ້ວກໍຂອງນ້ອງໆມີຊັອບທຸກຄົນ. ອີກຜູ້ໜຶ່ງກໍຂາດບໍ່ໄດ້ ນັ້ນກໍຄືໂຕເລັກ. ອັນນີ້ກໍຄືແບບເປັນພາດເນີທີ່ດີໃນການເຮັດຊ່ອງເລີຍ, ເປັນພາດເນີທີ່ດີຫຼາຍ ບໍ່ວ່າຈະເປັນການເຮັດວຽກ ແລ້ວກໍແບບໃນຊີວິດຈິງຫັ້ນນະ ກໍເປັນໝູ່ຄົນໜຶ່ງທີ່ແບບຮູ້ສຶກວ່າລົມນຳທຸກເລື່ອງໄດ້ຫັ້ນແຫຼະ. ເຖິງວ່າມັນຊິເກັດບໍ່ເກັດກໍຊ່າງ ແຕ່ແບບເຮົາກໍລົມໆ ແຊໆໆ ມັນກໍເປັນຜູ້ຟັງທີ່ດີໃຫ້ເຮົາ ແລ້ວກໍເປັນຜູ້ຊ່ວຍຜູ້ໜຶ່ງທີ່ດີ ແລ້ວກໍເຮັດຊ່ອງມານຳກັນເນາະ ຕັ້ງແຕ່ເລີ່ມທຳອິດເລີຍ ຕັ້ງແຕ່ແບບບໍ່ຮູ້ວ່າຊິເຮັດອີ່ຫຍັງກ່ອນຫັ້ນນະ. ບໍ່ຮູ້ວ່າຊິຈັບຈັ່ງໃດກ່ອນ ແຕ່ວ່າໂຕເລັກກໍແບບພະຍາຍາມຫາມຸມກ້ອງ ຫາເທັກນິກ ຫາວິທີຕັດຕໍ່ ຫາມຸກນັ້ນນີ້ມາໃສ່ໃຫ້ ຈົນແບບຄລິບຕຸ້ຍນຸ່ຍເປັນຕຸ້ຍນຸ່ຍ Channel ໃນມື້ນີ້ຫັ້ນນະ ກໍຍ້ອນໂຕເລັກຜູ້ທີ່ຢູ່ເບື້ອງຫຼັງ. ແລ້ວກະທີ່ຂາດບໍ່ໄດ້ເລີຍ ກໍຂໍຂອບໃຈທຸກຄົນທີ່ວ່າເຂົ້າມາເບິ່ງຊ່ອງເບິ່ງຄລິບຂອງຕຸ້ຍນຸ່ຍ ທີ່ວ່າແບບເປີດໃຈລອງກົດເຂົ້າມາເບິ່ງວ່າ ຕຸ້ຍນຸ່ຍ Channel ແມ່ນຫຍັງ ມັນເຮັດອີ່ຫຍັງ ມັນຣີວິວຫຍັງ. ກໍຂອບໃຈທຸກຄົນທີ່ຕິດຕາມ ແລ້ວກະກົດໄລ ກົດແຊ ກົດ Subscribe ໃຫ້ຕຸ້ຍນຸ່ຍ. ມັນເປັນພຽງໜຶ່ງຊັບ ຫຼືວ່າໜຶ່ງໄລ ມັນກໍເປັນກຳລັງໃຈໃຫ້ຕຸ້ຍນຸ່ຍໃນການທີ່ຈະເຮັດຄລິບຕໍ່ໆໄປ. ຂອບໃຈຫຼາຍໆ ທີ່ວ່າຢູ່ຄຽງຂ້າງກັນຕັ້ງແຕ່ແບບເປີດຊ່ອງມາ 3-4 ເດືອນຈົນຮອດມື້ນີ້. ແລ້ວກໍສຸດທ້າຍນີ້ເນາະ ກໍຈະຮອດປີໃໝ່ ຕຸ້ຍນຸ່ຍກໍຢາກຈະອວຍພອນໃຫ້ທຸກຄົນມີຄວາມສຸກ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານຕ່າງໆ. ຄິດຢາກເຮັດຫຍັງລະລົງມືເຮັດເລີຍ, ບໍ່ຕ້ອງໄປລໍຖ້າມື້ທີ່ມັນພ້ອມ ຫຼືວ່າມີທຸກຢ່າງ. ລົງມືເຮັດໂລດ ແລ້ວເຈົ້າຈະຮູ້ວ່າລະຫວ່າງທາງນະ ມັນມ່ວນກວ່າປາຍທາງ. Merry Christmas and Happy New Year 2023 ຈ້າ. ແລ້ວພົບກັນປີໜ້າ. ບາຍບາຍ.